ນີ້ຄືຜົນຂ້າງຄຽງຈາກການເຕີມຈົນລົ້ນຂອງເຫຼົ່າໄອ້ໜຸ່ມພະລັງມ້າ ລູກຄ້າ VIP ຂອງ WY Made in ວາແດກ. ໄອ້ໜຸ່ມພະລັງມ້າຄົນທຳອິດເຕີມເຮົາໄປແລ້ວ ກາຍເປັນນັກວິໄຈດ້ານກົນຈັກ ແລະ ຍານຍົນ. ດຶກດື່ນທ່ຽງຄືນ ມີຫຼັບມີນອນ ພວກຫ່ານີ້ແປງລົດຢ່າງດຽວ. ທຸກຄັ້ງທີ່ເຕີມເຮົາໄປແລ້ວ ຕີນມືມັນຊິຢູ່ມີນິ່ງ ກໍເລີຍທຳການຖອດປະກອບຊິ້ນສ່ວນຕ່າງໆຂອງຍານພາຫະນະ ມາວິເຄາະໂຄງສ້າງ ແລະ ມາດຕະຖານວ່າມັນໂອເຄຕາມສະເປັກບໍ່ນະ. ເຊິ່ງລຸ້ນນີ້ມ້າງຢ່າງດຽວ ເວລາປະກອບຄືນນີ້ນັອດເລີເປັນຄູ່ ແບບວ່າໂຮງງານເຂົາຜະລິດມາເກີນນະ ມັນກໍເລີຍເລີ. ບໍ່ວ່າຊິເປັນເຄື່ອງສອງຈັງຫວະ ສີ່ຈັງຫວະ ມາເຈີຜູ້ຊ່ຽວຊານຈາກສຳນັກ WY ນີ້ ສ້ອມໄດ້ທຸກໂມເດວ ຊ່ວຍຈັດມາໂລດ ແປງໄດ້ໝົດ. ໄອ້ໜຸ່ມພະລັງມ້າຄົນທີສອງ ຄົນປະເພດນີ້ເຕີມເຮົາໄປແລ້ວຈະກາຍເປັນຄົນຮູ້ຜູ້ດີ ມີສຳມາຄາລະວະ ມີຄວາມນອບນ້ອມຕໍ່ທຸກສິ່ງທຸກຢ່າງທີ່ພົບເຫັນ. ກາບສະບາຍດີຮອດສາຍລົມ ສູ່ເບິ່ງເອົາກັນແລະກັນນີ້ນະ. ລາວໜ້າຈະຂອບມົກຂອບເຈີຕໍ່ອອກຊີເຈນ ທີ່ໃຫ້ອາກາດບໍລິສຸດ ແລະ ລາວໄດ້ຫັນເຈີ ແລະ ມີຊີວິດຢູ່ບົນໂລກນີ້ອະນະ. ບໍ່ວ່າຈະເປັນອາກາດ, ຕົ້ນໄມ້, ໃບຫຍ້າ, ເສົາໄຟຟ້າ ຂໍແຕ່ພົບເຫັນຄົນປະເພດນີ້ຈະທຳການທັກທາຍສະບາຍດີຢ່າງສຸພາບທັນທີ. ແລະ ທີ່ເຫັນລາວກົ້ມລົງໄປກາບພື້ນນີ້ ນີ້ຄືການກາບແມ່ທໍລະນີ ເປັນການສະແດງຄວາມກະຕັນຍູຮູ້ຄຸນຕໍ່ພື້ນແຜ່ນດິນ. ກະຖືວ່າເປັນຄົນທີ່ຮັກປະເທດຊາດບ້ານເມືອງທຸກຄັ້ງທີ່ເຕີມນະ. ໄອ້ໜຸ່ມພະລັງມ້າຄົນທີສາມ ເມື່ອເຕີມເຕັມກຣາບແລ້ວ ວິນຍານນັກແຂ່ງຈະເຫົ່າສິງທັນທີ. ພວກນີ້ຈະຊ່ຽວຊານດ້ານການຂັບພາຫະນະສອງລໍ້ເໜືອກວ່າມະນຸດທົ່ວໄປ. ເບິ່ງລີລາທ່ວງທ່າ ການປາດການແຊງ ນີ້ມັນສະກິວຂອງນັກແຂ່ງລະດັບໂລກ. ຖ້າຊິຫາຄົນມາທຽບຄຽງບາລະມີ ກໍຕ້ອງລະດັບນັກແຂ່ງແຊມໂລກ MotoGP ເຈັດສະໄໝຊ້ອນ ຢ່າງ ວາເຣນຕິໂນ ຣອດຊີ ຈັ່ງຊິມາທຽບບາລະມີກັບໄອ້ໜຸ່ມຜູ້ນີ້ໄດ້ອະນະ. ແລະ ທີ່ເຫັນລາວອອກມາຊິງຢູ່ຖະໜົນຫຼວງນີ້ ກໍຍ້ອນລາວເບື່ອສະໜາມແຂ່ງ ກໍເລີຍມາປ່ຽນບັນຍາກາດເພື່ອຫາແຮງບັນດານໃຈໃໝ່ໆ. ເອີຍ ໄອ້ໜຸ່ມພະລັງມ້າຄົນທີສີ່ ມາໃນໂໝດນັກວິໄຈດ້ານຊີວະວິທະຍາ. ເວລາເຕີມເຮົາໄປແລ້ວ ຄົນພວກນີ້ຈະມຸ່ງໜ້າອອກສູ່ທຳມະຊາດ ບໍ່ວ່າຈະເປັນຫ້ວຍໜອງຄອງບຶງ ເຂົາຈະໄປເພື່ອສຶກສາຊີວະນານາພັນ ວ່າແຕ່ລະສາຍພັນມີການໃຊ້ຊີວິດແນວໃດ. ຄົນພວກນີ້ຈະເຫັນຮອດປາປະສົມພັນກັນຢູ່ເຕີນ້ຳພຸ້ນເອີຍ ຄວາມເຂົາສອດຊ່ອງນະ. ບໍ່ວ່າຈະເປັນພຶດຕິກຳດ້ານການກິນ, ການຂະຫຍາຍພັນ, ການເອົາໂຕລອດຂອງສັດແຕ່ລະຊະນິດ ຮູ້ໝົດ. ແມ້ແຕ່ນັກວິທະຍາສາດດ້ານສິ່ງແວດລ້ອມ ຖ້າເອົາມາທຽບກັບຄົນພວກນີ້ນະ ທຽບມີຕິດເລີຍ.